ທ້ອງຜູກເລື້ອຍໆ, ອຶດອັດທ້ອງ ຫຼື ຮູ້ສຶກວ່າຂັບຖ່າຍບໍ່ໝົດ, ຢ່າເບິ່ງວ່ານີ້ເປັນເລື່ອງນ້ອຍ, ເພາະຂອງເສຍທີ່ຄ້າງດົນກຳລັງເປັນໄພງຽບຕໍ່ຊີວິດເຈົ້າ. ເຮົາເຂົ້າໃຈວ່າມະເຮັງລຳໄສ້ໃຫຍ່ເກີດຈາກກຳມະພັນ ຫຼື ອາຫານປຸງແຕ່ງເທົ່ານັ້ນ, ແຕ່ເຈົ້າຮູ້ບໍ່? ເມື່ອອາຫານຖືກຍ່ອຍບໍ່ໝົດ ແລ້ວຕົກຄ້າງໃນລຳໄສ້ດົນໆ, ມັນຈະປ່ອຍສານພິດກໍ່ມະເຮັງອອກມາ. ສານພິດເຫຼົ່ານີ້ຈະທຳລາຍຝາລຳໄສ້ ແລະ ກະຕຸ້ນໃຫ້ເຊວລຳໄສ້ເກີດການປ່ຽນແປງ. ນີ້ແຫຼະທີ່ເຈົ້າກຳລັງເພີ່ມເຊື້ອໄຟໃຫ້ກັບຄວາມສ່ຽງມະເຮັງ. ໂປຣໄບໂອຕິກທີ່ມີຫຼາຍສາຍພັນຄືໜ່ວຍກຳຈັດສານພິດໃນລຳໄສ້ຂອງເຈົ້າ. ໜ້າທີ່ຫຼັກຂອງມັນຄືການຍ່ອຍສະຫຼາຍຂອງເສຍ ແລະ ຫຼຸດການຜະລິດສານພິດທີ່ເປັນອັນຕະລາຍກ່ອນທີ່ມັນຈະໄປທຳລາຍເຊວ. ການຖ່າຍທີ່ສະໝ່ຳສະເໝີ ແລະ ໝົດຈົດທີ່ເກີດຈາກການມີຄວາມສົມດຸນທີ່ດີຂອງເຊື້ອຈຸລິນຊີ ຈຶ່ງເປັນກຳແພງດ້ານທຳອິດໃນການປ້ອງກັນບໍ່ໃຫ້ສານພິດເຫຼົ່ານີ້ສຳຜັດກັບຝາລຳໄສ້ໃຫຍ່ເປັນເວລາດົນ. ດັ່ງນັ້ນ, ຖ້າເຈົ້າຢາກຫຼຸດຄວາມສ່ຽງມະເຮັງລຳໄສ້ໃຫຍ່, ບໍ່ແມ່ນແຕ່ກິນຜັກຫຼາຍໆ, ແຕ່ຕ້ອງເສີມດ້ວຍໂປຣໄບໂອຕິກທີ່ຫຼາກຫຼາຍ ເພື່ອໃຫ້ລຳໄສ້ມີປະສິດທິພາບສູງສຸດໃນການຈັດການຂອງເສຍ. ລຳໄສ້ທີ່ສະອາດຄືລຳໄສ້ທີ່ຫຼຸດຄວາມສ່ຽງພະຍາດ. ເລີ່ມຕົ້ນຈາກການເບິ່ງແຍງຄວາມສົມດຸນຂອງເຊື້ອຈຸລິນຊີໃນມື້ນີ້. ໃຜທີ່ຫາກໍຮູ້ວ່າໂປຣໄບໂອຕິກຊ່ວຍຫຼຸດຄວາມສ່ຽງມະເຮັງລຳໄສ້ແດ່, ຄອມເມັນມາບອກກັນແດ່ເດີ້.